ຊິເບິ່ງເຈົ້າ. ເຈົ້າມີອິດສະຫຼະ ເຈົ້າໄປໃສໄດ້ ໄປເຮັດຫຍັງໄດ້ເບິດ ເຈົ້າໄດ້ຫຍັງກໍຊື້ໃຫ້ໄດ້ເບິດ. ບໍ່ພາກ ເຈົ້າຍັງມັກເຮົາຢູ່ບໍ່? ແລ້ວກະ ເຂົາວ່າເຈົ້າມັກເຮົາກໍພາກ ຄັນເຈົ້າບໍ່ມັກແລ້ວກະຈົບໃຜຈົບມັນ. ເຂົາວ່າຂ້ອຍນີ້ຄົນບໍ່ດີ ຄົນຂີ້ຕົວະ ຂີ້ຕົ້ມ ຂີ້ໂກງ ຂີ້ຫຍັງ ເຂົາວ່າຂ້ອຍນີ້ຄົນບໍ່ດີ. ເຂົາຫັ້ນດີ ໃຫ້ເຂົາເບິ່ງເຈົ້າສາ ຂ້ອຍນີ້ຄົນບໍ່ດີ ຕາມເຂົາເຈົ້າເວົ້າໃສ່ຂ້ອຍນີ້. ເວລາເຈົ້າຢູ່ນຳເຂົາເຈົ້າ ເຂົາບໍ່ໃຫ້ເຈົ້າ. ເວລາເຈົ້າໜີຈາກໜ້າ ເຈົ້າຢູ່ສ່ວນຕົວເຈົ້າກັບຂ້ອຍນີ້ ເຈົ້າໄດ້ນຳຂ້ອຍເບິດຊຸແນວເລີຍ ຂອງຂ້ອຍເປັນຂອງເຈົ້າ. ເພາະວ່າເວລາເຈົ້າຢູ່ນຳຂ້ອຍ ມັນບໍ່ຫາຍໄປໃສ. ໃຫ້ເຈົ້າເຂົ້າໃຈຕົວນັ້ນເດີ. ເອງເນາະ ຊິພາກມັນກໍພາກ ບໍ່ພາກກໍຢ່າ. ເຈົ້ານຳບໍ່ໄດ້ມັກເມຍເຮົາ ເຈົ້ານຳບໍ່ໄດ້ມັກເຮົາ. ເຂົາຈະມັກເຮົາ ແຕ່ເຂົາພາກມາໃຫ້ເຮົາ ເຂົາບໍ່ໄດ້ມັກເຮົາດອກ. ຢູ່ໄປຊະ ໄປຢູ່ໄປນຳເຂົາເຈົ້າໄປຊະ. ຢູ່ໄປ. ມື້ໃດເຈົ້າໜີ ຂ້ອຍຈຶ່ງຊິພາກໃຫ້ເຈົ້າ. ເຂົາບໍ່ມັກແຫຼະ. ເງິນໄດ້ເປັນລ້ານນະ ບັກຫຼາຍໜຶ່ງ ອັນນັ້ນບໍ່ມັກ. ໂທລະສັບກໍຊື້ໃຫ້ ຫຍັງກໍຊື້ໃຫ້. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ລຸງປ້ານ້າອາ ຢູ່ຝັ່ງໄທຝັ່ງລາວ ຢູ່ທາງຕ່າງປະເທດພີ່ນ້ອງ ຢູ່ໃກ້ຢູ່ໄກເນາະ ຢູ່ທາງໃດກໍເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງວ່າວຽງຊາຍໃຈເກີນຮ້ອຍພີ່ນ້ອງ. ເອົາ ພີ່ນ້ອງ ພໍດີເຮົາໄປເລື່ອນເຟສບຸກ ເຫັນທາງອາຍາເພິ່ນປ່ອຍຄລິບສົນທະນາກັບນ້ອງແດງເນາະ ພີ່ນ້ອງເນາະ ເພິ່ນເອົາລົງ ແລະ ເຮົາຊິມາເອົາລົງ ແລະ ກະແລກປ່ຽນຄວາມຄິດຄວາມເຫັນຈາກ FC ຫຼືວ່າແມ່ໆ FC ເບິດສູ່ຜູ້ສູ່ຄົນ ມາຟັງ ແລະ ກະມາເບິ່ງມາຊົມນຳກັນ ພິຈາລະນາໄປນຳກັນເນາະ ເລື່ອງແບບນີ້ພີ່ນ້ອງ ຄືວ່ານ້ອງແດງຂໍເງິນອ້າຍຍາອີກແລ້ວພີ່ນ້ອງເອີຍເນາະ. ຈັ່ງໃດກະເບິ່ງຊົມນຳກັນພີ່ນ້ອງໄປ. ຂ້ອຍຊິເບິ່ງເຈົ້າ. ເຈົ້າມີອິດສະຫຼະ ເຈົ້າໄປໃສໄດ້ ໄປເຮັດຫຍັງໄດ້ເບິດ ເຈົ້າໄດ້ຫຍັງກໍຊື້ໃຫ້ໄດ້ເບິດ. ບໍ່ພາກ ເຈົ້າຍັງມັກເຮົາຢູ່ບໍ່? ແລ້ວກະ ເຂົາວ່າເຈົ້າມັກເຮົາກໍພາກ ຄັນເຈົ້າບໍ່ມັກແລ້ວກະຈົບໃຜຈົບມັນ. ເຂົາວ່າຂ້ອຍນີ້ຄົນບໍ່ດີ ຄົນຂີ້ຕົວະ ຂີ້ຕົ້ມ ຂີ້ໂກງ ຂີ້ຫຍັງ ເຂົາວ່າຂ້ອຍນີ້ຄົນບໍ່ດີ. ເຂົາຫັ້ນດີ ໃຫ້ເຂົາເບິ່ງເຈົ້າສາ ຂ້ອຍນີ້ຄົນບໍ່ດີ ຕາມເຂົາເຈົ້າເວົ້າໃສ່ຂ້ອຍນີ້. ເວລາເຈົ້າຢູ່ນຳເຂົາເຈົ້າ ເຂົາບໍ່ໃຫ້ເຈົ້າ. ເວລາເຈົ້າໜີຈາກໜ້າ ເຈົ້າຢູ່ສ່ວນຕົວເຈົ້າກັບຂ້ອຍນີ້ ເຈົ້າໄດ້ນຳຂ້ອຍເບິດຊຸແນວເລີຍ ຂອງຂ້ອຍເປັນຂອງເຈົ້າ. ເພາະວ່າເວລາເຈົ້າຢູ່ນຳຂ້ອຍ ມັນບໍ່ຫາຍໄປໃສ. ໃຫ້ເຈົ້າເຂົ້າໃຈຕົວນັ້ນເດີ. ເອງເນາະ ຊິພາກມັນກໍພາກ ບໍ່ພາກກໍຢ່າ. ເຈົ້ານຳບໍ່ໄດ້ມັກເມຍເຮົາ ເຈົ້ານຳບໍ່ໄດ້ມັກເຮົາ. ເຂົາຈະມັກເຮົາ ແຕ່ເຂົາພາກມາໃຫ້ເຮົາ ເຂົາບໍ່ໄດ້ມັກເຮົາດອກ. ຢູ່ໄປຊະ ໄປຢູ່ໄປນຳເຂົາເຈົ້າໄປຊະ. ຢູ່ໄປ. ມື້ໃດເຈົ້າໜີ ຂ້ອຍຈຶ່ງຊິພາກໃຫ້ເຈົ້າ. ເຂົາບໍ່ມັກແຫຼະ. ເງິນໄດ້ເປັນລ້ານນະ ບັກຫຼາຍໜຶ່ງ ອັນນັ້ນບໍ່ມັກ. ໂທລະສັບກໍຊື້ໃຫ້ ຫຍັງກໍຊື້ໃຫ້ ອັນນັ້ນບໍ່ມັກ. ບໍ່ແມ່ນວ່າບໍ່ໄດ້ມັກ ມັນມີປ່ອງມີຮູ ເຈົ້າບໍ່ໄດ້ ລາວກໍພາກໃຫ້ ເຂົ້າໃຈແລ້ວບໍ່? ເຂົ້າໃຈແດ່. ໂອ້ຍ ນ້ອງແດງຄຸຍກັບອາຍາພີ່ນ້ອງເອີຍເນາະ. ກະເຈົ້າກໍຮູ້ຢູ່ວ່າ ຄັນເຮົາບໍ່ໜີກໍພາກມາໃຫ້ເຮົາ ກວ່າເຂົາຊິມັກເຮົາ. ເຂົາບໍ່ມັກເຮົາ ເຮົາເປີດໃຈອີ່ຫຼີໃດ໋ ເຮົາເວົ້າອີ່ຫຼີ. ຊິເອົາເງິນເຈົ້ານັ້ນ ເຂົາເອົາມາໃຫ້ເຮົາເບິດ ບໍ່ມີໃຜເອົາດອກເງິນນັ້ນ. ເຈົ້ານັ້ນຢ່າຕູ້ໃສ່ລາວຫຼາຍ ເຈົ້າຫັ້ນ. ເຈົ້າເປັນບ້າບໍ່ ຢ່າຕູ້ໃສ່ລາວຫັ້ນບໍ່? ລາວຢາກຖາມແດ່ ມັນເປັນຫຍັງຄືຢາກຕູ້ແຕ່ໃສ່ລາວແທ້? ລາວບໍ່ໄດ້ເອົາ ລາວສົ່ງມາໃຫ້ເຮົາເບິດ. ລາວບໍ່ເອົາດອກ. ເຂົາວ່າສົມມຸດວ່າ ເຮົາໃຫ້ນີ້ລາວເອົາ, ເຂົາວ່າເຮົາບໍ່ໃຫ້ນີ້ລາວບໍ່ເອົາ. ເຈົ້ານັ້ນຕູ້ແຕ່ໃສ່ລາວ ຕູ້ໄປຕາຍໄປສັງນະ. ເອົ້າ ໃຫ້ເຈົ້າບັກຫຼາຍ ມັນເບິດໄວໜຶ່ງ ເທື່ອກໍ 300-400 ໂຫ ທິດໜຶ່ງເບິດ. ເຈົ້າຊິກິນຫຼາຍປານນັ້ນ. ມັນກວດຄົນດຽວ ບໍ່ພາກມາແລ້ວກໍຢາກ. ເອົ້າ ພີ່ນ້ອງເນາະ ພີ່ນ້ອງເນາະ ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ກໍເຫັນທາງອັນໂລກໂຊຊຽວຕອນນີ້ ຄືວ່າທາງນ້ອງແດງກັບອ້າຍຍາເພິ່ນກຳລັງຜິດກັນ ແລ້ວກໍກຳລັງເຄື່ອນໄຫວໃນໂລກໂຊຊຽວ ເອົາລົງໃຫ້ຄົນຮູ້ຈັກເນາະ ພີ່ນ້ອງເນາະ ເອົາລົງໃຫ້ພໍ່ແມ່ພີ່ນ້ອງ FC ນີ້ຮູ້ຈັກ. ຕອນນີ້ນັ້ນ ທາງນ້ອງແດງນັ້ນ ໜ້າຈະແມ່ນຂໍເງິນອ້າຍຍາ ເຈົ້າ ໃໝ່ບໍ່ ຄືແນວໃດເນາະພີ່ນ້ອງ. ເຈົ້າຊິຂ້ອຍຫາຫຍັງໃສ່ຂ້ອຍ ໄປຢູ່ຂ້າງອັນນ່າ ນາໄພເຈົ້າຫາ ຂໍເງິນອ້າຍຍາໃໝ່ບໍ່ ບ່າວວຽງເອົາໄປໃຫ້ມື້ນັ້ນ ຄືຊິເບິດໄວແທ້ເງິນເນາະພີ່ນ້ອງ. ເປັນຂ້າງເຈົ້າ ມີເຈົ້າໄດ້ຖິ້ມຂ້ອຍກໍບໍ່ໄດ້ຖິ້ມເຈົ້າ. ຄືເບິດໄວແທ້ພີ່ນ້ອງ. ຫາກໍໄປໃຫ້ມື້ນັ້ນ ທັນໄດ້ຮອດ ທັນຮອດອາທິດຊ້ຳບໍ່ຈັກ. ໜ້າຈະທັນໄດ້ຮອດອາທິດພີ່ນ້ອງເອີຍເນາະ ເງິນ 2 ລ້ານ. ອ້າຍຍາລາວເລີຍບໍ່ຝາກນີ້ ນ້ອງແດງນີ້ຊິໂທໄປຂໍເງິນອ້າຍຍາອີກນີ້ ຕາມເບິ່ງນີ້ເນາະ. ອັນນີ້ມັນເປັນຄລິບສຽງລະຫວ່າງສົນທະນາກັນ ນ້ອງແດງກັບທາງອ້າຍຍາໄດ໋ພີ່ນ້ອງ. ກະບໍ່ແມ່ນວ່າເພິ່ນໂທດອກ ເພິ່ນສົນທະນາກັນ ແລ້ວບາດນີ້ແຫຼະ ເຮົາເຫັນຄລິບເນາະ ເຮົາເຫັນນະ ເພາະວ່າມັນຢູ່ໃນເຟສບຸກເດ້ ເພິ່ນເອົາລົງໃນເຟສນະ ເຮົາກໍເລີຍມາແລກປ່ຽນຄວາມຄິດຄວາມເຫັນກັບ FC ເນາະ ໃນເລື່ອງນີ້ພີ່ນ້ອງເອີຍເນາະ. ກໍຄືທາງນ້ອງແດງນີ້ຊິຢາກໄດ້ເງິນອີກ ເງິນ 2 ລ້ານມື້ນັ້ນເບິດແລ້ວບໍ່ ຄືວ່າແນວໃດພີ່ນ້ອງເອີຍເນາະ. ບ່າວວຽງເອົາໄປໃຫ້ເພິ່ນມື້ນະ ຖ້າວ່າໃຊ້ເງິນເບິດໄວແທ້ເນາະພີ່ນ້ອງ ເງິນ 2 ລ້ານ ຄືຊິເບິດໄວແທ້. ຫຼືວ່າມັນມີເຄື່ອງໃຊ້ແນວທີ່ຈຳເປັນອີ່ຫຼີອີ່ຫຼໍບໍ່ເນາະພີ່ນ້ອງເນາະ. ຕໍ່ໄປຕາມນີ້ ຖ້າອັນນີ້ບ່າວວຽງເວົ້າໃນມຸມມອງຂອງບ່າວວຽງເນາະພີ່ນ້ອງເນາະ ໃນຄວາມຄິດເດ້ ຖ້າເລື່ອງມັນຍັງເປັນແບບນີ້ຢູ່ນີ້ ບາງເທື່ອບາງທີນີ້ ທາງອ້າຍຍາກັບນ້ອງແດງນີ້ອາດຈະໄດ້ຈົບກັນຊື່ໆໄດ໋ນີ້ ອາດຈະໄດ້ເລີກກັນຊື່ໆ. ອ້າຍຍານີ້ ລາວຍື່ນຄຳຂາດມາວ່າ ຖ້ານ້ອງແດງຢູ່ຫັ້ນນີ້ ລາວຊິຢ່າແລ້ວ ລາວຢຸດແລ້ວ ຖ້ານ້ອງແດງຍັງຢູ່ໂຄກແລ້ງ ຖ້ານ້ອງແດງຍັງຢູ່ກັບອາວກັບອາ. ບາດນີ້ຕາມທີ່ເຮົາໄດ້ຟັງຄລິບສຽງ ຫຼືວ່ານັ້ນນີ້ ກາຍເປັນເລື່ອງທີ່ຮ້າຍກັນ ທະເລາະກັນ ພີ່ນ້ອງເອີຍເນາະ. ໄປຢູ່ຂ້າງເຂົາເຈົ້າ ມີເຈົ້າໄດ້ຖິ້ມຂ້ອຍກໍບໍ່ໄດ້ຖິ້ມເຈົ້າ. ໃສ່ໄວ້ອັນນ່າ ເຂົາເບິ່ງເຈົ້າແຕ່ນ້ອຍ ຄັນຢູ່ຫັ້ນເຂົາເບິ່ງຕິ ຄັນຢາກໃຫ້ເຂົາເບິ່ງຫຼາຍກໍໄດ້ນະ ຄັນຢູ່ນຳຂ້ອຍກໍຊິເບິ່ງເຈົ້າ ມີເທົ່ານັ້ນແຫຼະເວີຍ. ມັນບໍ່ໄດ້ບໍ່ ຢູ່ໄປນະເຈົ້າເວີຍ ໃຫ້ເຂົາເບິ່ງເຈົ້າຊັ້ນ ໃຫ້ເຂົາເບິ່ງເຈົ້າ ໄປຢືມເຂົາເຈົ້າເບິ່ງ ໃຫ້ເຂົາເບິ່ງ ຄັນຢູ່ນຳຂ້ອຍກໍຊິເບິ່ງເຈົ້າ ຈະມີອິດສະຫຼະ ຈະໄປໃສໄດ້ ໄປເຮັດຫຍັງໄດ້ເບິດ ຈະໄດ້ຫຍັງກໍຊື້ໃຫ້ໄດ້ເບິດ. ເຈົ້າມັກເຮົາບໍ່ ເຂົາເຈົ້າມັກເຮົາກໍພາ ເຂົາເຈົ້າບໍ່ມັກກໍຈົບໄປຈົບມາ. ເຂົາວ່າຂ້ອຍນີ້ຄົນບໍ່ດີ ຄົນຂີ້ຕົວະ ຂີ້ໂຕມ ຂີ້ໂກງ ຂີ້ຫຍັງ ເຂົາວ່າຂ້ອຍນີ້ຄົນບໍ່ດີ. ເຂົາອັນດີ ໃຫ້ເຂົາເບິ່ງເຈົ້າຊະ ຂ້ອຍນີ້ຄົນບໍ່ດີ ຕາມເຂົາເຈົ້າເວົ້າໃສ່ຂ້ອຍນີ້. ເວລາເຈົ້າຢູ່ນຳເຂົາເຈົ້າ ເຂົາບໍ່ໃຫ້ເຈົ້າ ເວລາເຈົ້າໜີຈາກນາ ເຈົ້າຢູ່ສ່ວນຕົວເຈົ້າກັບຂ້ອຍນີ້ ເຈົ້າໄດ້ນຳຂ້ອຍເບິດຊຸແນວເລີຍ ຂອງຂ້ອຍເປັນຂອງເຈົ້າ ເພາະວ່າເວລາເຈົ້ານຳຂ້ອຍ ມັນບໍ່ຫາຍໄປໃສ ໃຫ້ເຈົ້າເຂົ້າໃຈຕົວນັ້ນເດີ. ຊິພາກມັນກໍພາກ ບໍ່ພາກກໍຢ່າ ເຈົ້ານຳບໍ່ໄດ້ມັກເມຍເຮົາ ເຈົ້ານຳບໍ່ໄດ້ມັກເຮົາ ເຂົາຈະມັກເຮົາ ຈະເຂົາພາກມາໃຫ້ເຮົາ ເຂົາບໍ່ໄດ້ມັກເຮົາດອກ. ຈະຢູ່ໄປຊະ ໄປຢູ່ໄປນຳເຂົາເຈົ້າໄປຊະ ຢູ່ໄປ ມື້ໃດຈະໜີຫຍັງ ຂ້ອຍຈຶ່ງຊິພາກໃຫ້ເຈົ້າ. ເຂົາບໍ່ມັກແຫຼະ ເງິນໄດ້ເປັນລ້ານນຳບັກຫຼາຍໜຶ່ງ ອັນນັ້ນບໍ່ມັກ ໂທລະສັບກໍຊື້ໃຫ້ ຫຍັງກໍຊື້ໃຫ້ ອັນນັ້ນບໍ່ມັກ ບໍ່ແມ່ນວ່າບໍ່ມັກ ມັນມີປ່ອງມີຮູ ເຈົ້າບໍ່ໄດ້ ລາວພາກໃຫ້ ເຂົ້າໃຈແລ້ວບໍ່? ເຂົ້າໃຈແດ່. ກໍວ່າເຮົາບໍ່ໜີ ກໍເຈົ້າກໍຮູ້ຢູ່ວ່າຄັນເຮົາບໍ່ໜີກໍພາກມາໃຫ້ເຮົາ ກວ່າເຂົາຊິມັກເຮົາ ເຂົາບໍ່ມັກເຮົາ ເຮົາເປີດໃຈອີ່ຫຼີໃດ໋ ເຮົາເວົ້າອີ່ຫຼີ. ແມ່ຊິເອົາເງິນເຈົ້ານັ້ນ ເຂົາເອົາມາໃຫ້ເຮົາເບິດ ບໍ່ມີໃຜເອົາດອກເງິນນັ້ນ. ເຈົ້ານັ້ນຢ່າຕູ້ໃສ່ລາວຫຼາຍ ເຈົ້າຫັ້ນ ເຈົ້າເປັນບ້າບໍ່ ຈະຕູ້ໃສ່ລາວຫັ້ນບໍ່? ເຮົາຢາກຖາມແດ່ ມັນເປັນຫຍັງຄືຢາກຕູ້ແຕ່ໃສ່ລາວແທ້? ລາວບໍ່ໄດ້ເອົາ ລາວສົ່ງມາໃຫ້ເຮົາເບິດ. ລາວບໍ່ເອົາດອກ. ເຂົາວ່າສົມມຸດວ່າ ເຮົາໃຫ້ນີ້ລາວເອົາ, ເຂົາວ່າເຮົາບໍ່ໃຫ້ນີ້ລາວບໍ່ເອົາ. ເຈົ້ານັ້ນຕູ້ແຕ່ໃສ່ລາວ ຕູ້ໄປຕາຍໄປສັງນະ. ເອົ້າ ໃຫ້ເຈົ້າບັກຫຼາຍ ມັນເບິດໄວໜຶ່ງ ເທື່ອກໍ 300-400 ໂຫ ທິດໜຶ່ງເບິດ. ເຈົ້າຊິກິນຫຼາຍປານນັ້ນ. ເລີ່ມເດືອດເດ້ພີ່ນ້ອງເອີຍເນາະ ເລີ່ມອັນນັ້ນເດ້ ລະຫວ່າງຜົວເມຍ. ນີ້ເຮົາກໍຈັກຊິວ່າແນວໃດພີ່ນ້ອງເອີຍ ເພາະວ່າ ທາງນ້ອງແດງນີ້ຢາກໄດ້ເງິນອ້າຍຍາ ເວົ້າງ່າຍໆຊະເນາະ. ທາງອ້າຍຍານີ້ຊິຝາກໃຫ້ເມຍ ຫາກແຕ່ເມຍຍັງຢູ່ນຳອາວນຳອາ ອ້າຍຍາບໍ່ຝາກ. ນ້ອງແດງນີ້ຢາກໄດ້ເງິນຕອນນີ້ນະ ກໍເລີຍມີການຖຽງກັນ. ນ້ອງແດງນີ້ວ່າທັງອາວທັງອານີ້ບໍ່ໄດ້ເອົາ. ອັນນີ້ກະຄຳບໍ່ເອົາ ເງິນຄືຊິເບິດໄວແບບນີ້ນະ ໃນຄວາມຄິດຂອງອ້າຍຍາຕາມເບິ່ງເນາະ. ເພາະວ່າເຮົາກະຟັງຈາກລັກສະນະ ຫຼືວ່າຄລິບສຽງທີ່ວ່າເພິ່ນເຮັດອອກມານີ້ພີ່ນ້ອງເອີຍ ມັນຊິຄ້າຍໆທຳນອງນີ້. ອ້າຍຍາກະເບິດເງິນເປັນແສນພີ່ນ້ອງເນາະ ນຳນ້ອງແດງ ເບິດເງິນເປັນແສນ ແສນກວ່າ. ແຕ່ສຸດທ້າຍກໍໄດ້ແຄ່ອາທິດສອງອາທິດ ຄືລາວເວົ້າຫັ້ນແຫຼະ ລາວໄປຢູ່ນຳເນາະ ແລ້ວກະນັ່ງຮຽງກໍບໍ່ໄດ້ ນັ່ງໃກ້ກໍບໍ່ໄດ້ ຈະໄປທ່ຽວ ຈະເອົາໄປທ່ຽວ ເອົາໄປຫຼິ້ນ ເອົາໄປບໍ່ໄດ້ ຄືອ້າຍຍາເວົ້າໃນມຸມມອງຂອງອ້າຍຍາອັນນີ້ນະ. ມັນຄ້າຍໆວ່າບໍ່ແມ່ນຜົວແມ່ນເມຍເນາະ ຊີ້ແຫຼະພີ່ນ້ອງເອີຍ. ມັນຍັງບໍ່ຮູ້ຈັກແບບ ເຮົາຍັງບໍ່ໄດ້ໄປແບບສະໜິດສະໜົມກັນ ແບບສົມມຸດວ່າເຮົາເຄີຍໄປແບບມາຫາສູ່ກັນໄປແບບບໍ່ມີໃຜໄປນຳແບບນີ້ນະ ໄປສອງຕໍ່ສອງແບບນີ້ນະ ໄປທ່ຽວໄປຫຍັງແບບສອງຕໍ່ສອງ ມີແຕ່ຜົວເມຍໄປ ມັນກໍຊິມີຄວາມລຶກຊຶ້ງ ແລ້ວກໍອາດຊິຮູ້ຈັກ. ນ້ອງແດງນີ້ຍັງບໍ່ເຂົ້າໃຈຄຳວ່າຜົວເມຍ. ບັດທີນີ້ FC ເພິ່ນກໍເວົ້າມາເປັນສອງສຽງ FC ວ່າ ອາວອານະ ຄວນຊິຍຸໃຫ້ນ້ອງແດງນະ ຄວນຊິບອກນ້ອງແດງນະ ໃຫ້ເຂົ້າໃຈເລື່ອງລະຫວ່າງຜົວເມຍ ແລະ ຄວນຊິບອກນ້ອງແດງນະວ່າບໍ່ຢາກ ຫ້າມນ້ອງແດງ ເວົ້າງ່າຍໆຊະ ຫ້າມນ້ອງແດງວ່າບໍ່ຢາກໃຫ້ຂາຍໜ້າ FC ເພິ່ນຄອມເມັນກັນເຂົ້າມານະເນາະ. ຖ້າວ່ານ້ອງແດງບໍ່ຂາຍໜ້ານີ້ ຖ້ານ້ອງແດງບໍ່ຂາຍໜ້ານີ້ ບາງເທື່ອບາງທີນີ້ ອ້າຍຍານີ້ອາດຈະບໍ່ນັ້ນພີ່ນ້ອງເອີຍເນາະ ອາດຈະບໍ່ເລີກກັບນ້ອງແດງ ເວົ້າງ່າຍໆຊະ. ແຕ່ຕອນນີ້ນ້ອງແດງລາວຢາກຂາຍໜ້າ ແລ້ວກະບໍ່ຮູ້ວ່າໄດ້ຂາຍຫຼືບໍ່ໄດ້ຂາຍ ກະແຕ່ວ່າເບິ່ງລາວໆແລ້ວນີ້ ຊົງຊິໄດ້ເລີກກັນຢູ່ພີ່ນ້ອງເອີຍເນາະ ຖ້າມັນເປັນແບບນີ້ຫັ້ນນະ. ຊົງຊິໄດ້ເລີກກັນຢູ່ ເພາະວ່າມັນຖືວ່າເປັນເລື່ອງແຫຼະ ຖ້າເປັນແບບນີ້. ເພາະອ້າຍຍາລາວກໍຍື່ນຄຳຂາດແລ້ວ ຖ້າຢູ່ກັບອາວກັບອານີ້ ຄືຊິບໍ່ສົນໃຈຫຍັງວ່າ ຄືຊິຢ່າ ເງິນກໍຝາກໄປຫຼາຍ. ນ້ອງແດງກໍມີແຕ່ວ່າຜົວໃສ່ຮ້າຍປ້າຍສີທັງອາວທັງອາ ຕາມທີ່ເຮົາຟັງໃນຄລິບເດ້ພີ່ນ້ອງ ຟັງໃນຄລິບສຽງນີ້ແຫຼະ FC ຟັງນຳກັນນີ້ແຫຼະ. ເພາະວ່າຄລິບນີ້ກໍອ້າຍຍາເພິ່ນເປັນຄົນປ່ອຍລົງເນາະ ເພິ່ນເປັນຄົນປ່ອຍລົງ ແລ້ວກໍໃຫ້ຄົນໃນໂຊຊຽວຮູ້ຈັກເນາະ ເຟສບຸກ ພີ່ນ້ອງເອີຍເນາະ ຜູ້ໃດເປັນເພື່ອນ ຫຼືວ່າຜູ້ໃດເປັນໝູ່ຄູ່ ມັນກໍຊິເຫັນເບິດໃນອັນໝູ່ເພື່ອນເນາະ ພຽງເນາະ. ຖ້າຜູ້ໃດອາດຈະອະຄະຕິແບບນັ້ນແບບນີ້ກັບອ້າຍຍາ ຫຼືວ່າຜູ້ເພິ່ນແຊັດບອກແຊັດຫຍັງ ຄືທາງເຮົານີ້ກະມຸມມອງຂອງຄົນກະ ນີ້ແຫຼະ ເຂົ້າໄປເບິ່ງໃນຄລິບນີ້ນະພີ່ນ້ອງ ເພາະວ່າເຮົາກໍລະບຸບໍ່ໄດ້ເນາະວ່າມັນຊິແບບໃດແດ່ ເລື່ອງລາວຂອງເພິ່ນຕອນນີ້ນັ້ນ. ທາງທີ່ FC ເພິ່ນກະມີແຕ່ວ່າເຮັດແນວໃດກະ ເພາະວ່າທາງອາວອາຂອງນ້ອງແດງນີ້ ລາວບໍ່ໄດ້ອອກມາເວົ້າຫຍັງແລ້ວຕອນນີ້. ທາງອາວອາຂອງນ້ອງແດງນີ້ ລາວບໍ່ໄດ້ອອກມາເວົ້າຫຍັງແລ້ວ ມີແຕ່ຟັງທາງອາຍານີ້ ລາວເປັນຄົນຄຸຍກັບນ້ອງແດງ ແລ້ວກະເຮົາກໍເລີຍ ເພາະວ່າທາງອາວອາຂອງນ້ອງແດງນີ້ ອາດຊິຍອມຮັບໃນຄວາມຄິດເຫັນ ຫຼືວ່າຄອມເມັນບໍ່ໄດ້ ຫຼືວ່າແນວໃດເນາະພີ່ນ້ອງ ເພາະວ່າມັນມີແຕ່ຄົນດ່າ ຫຼືວ່າຄົນອັນນັ້ນນີ້ແຫຼະ. ເພາະວ່າໂລກໂຊຊຽວເນາະ ບາງຄົນເຮົາກໍຊິຫ້າມບໍ່ໃຫ້ເຂົາເຈົ້າຄອມເມັນນູ້ນນັ້ນນີ້ກໍບໍ່ໄດ້ ມີແຕ່ວ່າໃຫ້ FC ນີ້ເບິ່ງເອົາ ພິຈາລະນາເອົາ ພີ່ນ້ອງເອີຍເນາະ. ຈັກຊິວ່າແນວໃດ. ຜົນສຸດທ້າຍເລື່ອງຂອງນ້ອງແດງນີ້ ຖ້າເບິດອາຍາແລ້ວນີ້ ຢ້ານບໍ່ມີ FC ຫຼືວ່າຜູ້ໃດນັ້ນ ເພາະວ່າຕອນນີ້ນ້ອງແດງນີ້ ໃນເມື່ອຖ້າວ່າທຸກຄົນ ຫຼືວ່າ FC ຫ້າມ YouTube ຫ້າມ ໃຜຫ້າມກໍບໍ່ຟັງ ໃຜຫ້າມກໍບໍ່ຟັງແລ້ວ ເຂົາເຈົ້າຊິບໍ່ເຊື່ອພີ່ນ້ອງເອີຍ ເຂົາເຈົ້າຊິບໍ່ເຊື່ອວ່າມັນເປັນແບບນ້ອງແດງນີ້ ມັນບໍ່ເປັນໂຕຂອງໂຕເອງ ແລະຊິບໍ່ມີຜູ້ໃດຍື່ນມືເຂົ້າມາຊ່ວຍເນາະ ນອກຈາກຜົວລາວ. ບັດນີ້ອາຍາລາວກໍຍື່ນຄຳຂາດ ຄືວ່າລາວໂທມາຫາບ່າວວຽງນີ້ກະ ລາວກໍໂທມາຢູ່ ຖ້າວ່າຢູ່ນຳອາວນຳອານີ້ ລາວຊິຢ່າແລ້ວບາດນີ້ ແມ້ແຕ່ວ່າເງິນຊິສົ່ງໃຫ້ຊື້ຢູ່ຊື້ກິນນີ້ ລາວກໍຢ່າແຫຼະ. ຄືລາວເວົ້າຫັ້ນແຫຼະ ອາທິດໜຶ່ງ 300-400 ສົມມຸດວ່າຝາກມາອາທິດໜຶ່ງ 300-400 ເດືອນລະ 10,000 ກວ່າບາດ ເງິນອາທິດໜຶ່ງນີ້ ເງິນ 10,000 ກວ່າບາດນີ້ ຄຳຄືເຮົານີ້ກະໃຊ້ໄດ້ເປັນເດືອນພີ່ນ້ອງເອີຍເນາະ ເປັນເດືອນ ເດືອນປາຍພຸ້ນເດ້ພີ່ນ້ອງ ເງິນ 400 ຫຼຽນເນາະ. ມັນກໍແປກຕົງແບບນີ້ແຫຼະ ກໍລາວຊິບໍ່ເຊື່ອໃຈ ແປກທີ່ວ່າເງິນລາວນີ້ໂອນມາຫຼາຍ ອາທິດລະ 300-400 ຫຼຽນ ມັນແມ່ນແທ້ບໍ່ເນາະພີ່ນ້ອງເນາະ? ໂຕນີ້ແຫຼະ ວ່າມັນໃຊ້ເງິນໄປແບບໃດ ຄືວ່ານ້ອງແດງນີ້ບໍ່ຮູ້ເງິນ ເງິນນີ້ ສົມມຸດວ່າປະມານ 5 ລ້ານ ຫຼືວ່າ 3 ລ້ານເນາະ ໃຫ້ນ້ອງແດງນັບນີ້ ໂດຍທີ່ບໍ່ມີໃຜເວົ້າວ່າເທົ່ານັ້ນເທົ່ານີ້ ລາວຊິຈັກບໍ່ FC ເພິ່ນຖາມຫັ້ນນະ ນ້ອງແດງນີ້ຊິຮູ້ບໍ່ ນູ້ນນັ້ນນີ້ນະ ໃນເງິນນີ້ ວ່າລາວບໍ່ຈັກ ອາຍາລາວກໍເລີຍຄິດໄປໃນເງິນທີ່ເຈົ້າຂອງສົ່ງມາໃຫ້ ອາທິດລະ 400 ເນາະ ນ້ອງແດງໃຊ້ເບິດຄາວດຽວ. ຄືມື້ກີ້ນີ້ບ່າວວຽງເອົາໄປໃຫ້ນີ້ 2 ລ້ານ 2 ລ້ານກະລາວໃຊ້ນີ້ຍັງບໍ່ພໍອາທິດເນາະ ຍັງບໍ່ພໍອາທິດ ເບິດພີ່ນ້ອງເອີຍເນາະ ກໍໄດ້ຂໍເງິນກັນ. ຈັກຄວາມຊິເວົ້ານຳພີ່ນ້ອງເນາະ FC ວ່າແນວໃດໃນເລື່ອງນີ້ພີ່ນ້ອງເອີຍ. ບາງຄົນກໍ ອ້າວ ວ່າເນາະ ຕໍ່ໄປຕາມເຂົ້າມາສູ່ຄວາມແຕກແຍກລະຫວ່າງຜົວເມຍ ໂຕນີ້ກໍເຮົາກໍບໍ່ຮູ້. ຕອນແລກອະ ໃຜໆກໍງົງແຫຼະພີ່ນ້ອງ ຕອນແລກນະ ແຕ່ກີ້ແຕ່ກ່ອນນະ ເພາະວ່າອາຍາລາວກໍສົ່ງເງິນມາ ເພາະວ່າລາວໂທຫາກັນ ລາວແຊັດຫາກັນ ລາວສົ່ງເງິນມາໃຫ້ນີ້ ຄືວ່າທຳນອງພໍ່ຮັກເນາະ ທຳນອງພໍ່ຮັກ ເປັນພໍ່ຂອງນ້ອງແດງ ພໍ່ທີ່ຄອຍລ້ຽງຄອຍເບິ່ງ. ບາດນີ້ແຫຼະ ພໍທີນີ້ແຫຼະ ມັນໂດນໆໄປ ນ້ອງແດງລາວຂໍເງິນ ຂໍເງິນຫຼາຍ ຂໍເງິນອັບຂຶ້ນກວ່າເກົ່າຫັ້ນນະ ຈາກ 100 200 ແລ້ວຂໍເປັນພັນເປັນຫຍັງນີ້ແຫຼະ. ອາຍາລາວເລີຍຕັດສິນໃຈລອງຄົບ ວ່າເປັນ ຊິເອົາເປັນຜົວເປັນເມຍບາດນີ້ ກໍເລີຍໄດ້ມາເປັນຜົວເປັນເມຍ. ຖ້ານ້ອງແຕນ້ອງຕຸກບໍ່ໄປຫຍຸ້ງກ່ຽວເນາະ ບໍ່ໄປງານແຕ່ງ ງານແຕ່ງນ້ອງແດງກັບອາຍານີ້ ຊິບໍ່ມີໃຜຮູ້ພີ່ນ້ອງເອີຍ ຊິ ຊິບໍ່ມີໃຜຮູ້ເລີຍໃນເລື່ອງນີ້ນະ ວ່າເຂົາເຈົ້າເອົາກັນເປັນຜົວເປັນເມຍນະ ເພາະວ່າຢູທູບຕອນນັ້ນ ເພາະວ່າໄດ້ນັ້ນແຫຼະເນາະ ຢູທູບຕອນນັ້ນເພິ່ນສັ່ງຫ້າມບໍ່ໃຫ້ຖ່າຍລະ ມີແຕ່ວ່າຊຸມເພິ່ນຮູ້ກັນເອງ ເວົ້າກັນເອງເນາະ ແຕ່ໃນເງິນ ຈັດງານວັນເກີດໃນມື້ນັ້ນ ສາວໄອຍາລາວວ່າ ລາວເວົ້າວ່ານ້ອງແດງເປັນຄົນຢາກໄດ້ 1,000 ຫຼຽນເນາະ ໃນການຈັດງານວັນເກີດ ແລ້ວກໍຊື້ງົວຊື້ຫຍັງ ເຊົ່າເຕັນເຊົ່າຫຍັງມາ ເອົາເຕັນເອົາຫຍັງມາລົງ ທາງອ້າຍຍົວເວົ້າມາ ບັດວ່າທາງອາຍານີ້ເປັນຄົນສັ່ງ ທາງອາຍານີ້ເປັນຄົນສັ່ງຄົນຫຍັງ ແລ້ວກໍເລີຍບໍ່ເຂົ້າໃຈກັນໃນເລື່ອງນີ້. ໂຕນີ້ກໍອາຍາກໍວ່າລາວ ວ່ານ້ອງແດງເປັນຄົນຂໍຮ້ອງມາ ທາງນັ້ນກໍວ່າທາງອາຍາເປັນຄົນຈັດການ ໃນສັ່ງມາໃນເລື່ອງນີ້ ເຮົາກໍເລີຍມີແຕ່ວ່າຖ່າຍທອດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ຖ້າວ່າຜິດພາດ ຫຼືວ່າແນວໃດກໍຕ້ອງກາບຂໍໂທດຂໍອະໄພ. ບ່າວວຽງ ຄືບ່າວວຽງເຄີຍເວົ້າຫັ້ນແຫຼະ ເລື່ອງໄຮ່ເລື່ອງນາ ເລື່ອງຊັບສົມບັດ ຢູທູບກໍເຄີຍເຕືອນໄປແລ້ວແຕ່ກ່ອນພຸ້ນ ກະເພິ່ນບໍ່ຟັງ ແລ້ວກະມີແຕ່ວ່າ ຕອນນີ້ກະມີແຕ່ວ່າຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຊື່ໆເນາະ ຊິຫ້າມຫຼາຍກະບໍ່ໄດ້ ຈັກໜ່ອຍ FC ວ່າກິນຫົວອາຫານໝາຄືຕະກີ້ເນາະພີ່ນ້ອງ ກະເລີຍບໍ່ຢາກອັນນັ້ນພີ່ນ້ອງເນາະ ກະມີແຕ່ວ່າໃຫ້ພີ່ນ້ອງນີ້ຟັງໄປນຳກັນ ໄດ້ພິຈາລະນາໄປນຳກັນ ເລື່ອງຂອງນ້ອງແດງມັນຊິຈົບແບບໃດພີ່ນ້ອງເອີຍ. ຈັ່ງໃດກະຕິດຕາມໄປນຳກັນຫັ້ນແຫຼະ ເຮົາກະຕິດຕາມຢູ່ FC ຜູ້ໃຫຍ່ໃຈດີເພິ່ນແຊັດມາໂອ້ລົມນຳ ກະຖືວ່າຮູ້ຈັກຢູ່ພີ່ນ້ອງເນາະ ເພິ່ນກະຖາມກັນໄປຕ່າງໆນານາ ຫຼາຍຄົນກະຫຼາຍຄິດພີ່ນ້ອງເອີຍ. ບ່າວວຽງໃນມຸມມອງຂອງບ່າວວຽງກະຄິດໄປອີກແບບໜຶ່ງ ມຸມມອງຂອງຜູ້ໃຫຍ່ບາງຄົນກະຄິດຄືກັນກັບບ່າວວຽງ ບາງຄົນກະຄິດໄປອີກແບບໜຶ່ງອີກເນາະ ມັນກະເລີຍໃຫ້ເກີດຄວາມສັບສົນ ເບິ່ງໄປຈົນມັນຊິຈົບພຸ້ນແຫຼະພີ່ນ້ອງ. ສຳລັບຄລິບນີ້ກໍລາໄປກ່ອນເດີພໍ່ແມ່ພີ່ນ້ອງເນາະ ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ເອົາ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.